ໃນວັນທີ 5 ພະຈິກ 2025 ນີ້ ຢູ່ທີ່ຫ້ອງປະຊຸມກອງພັນໃຫຍ່ ຈ642 ໄດ້ຈັດກອງປະຊຸມເຜີຍແຜ່ມະຕິກອງປະຊຸມໃຫຍ່ອົງຄະນະພັກແຂວງບໍລິຄຳໄຊສະໄໝທີ 8 ຂຶ້ນຢ່າງເປັນທາງການ, ໃຫ້ກຽດລົງເຜີຍແຜ່ ແລະ ພົບປະໂອ້ລົມຂອງທ່ານ ສົມໃຈ ແກ້ວສຸວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບໍລິຄັນ, ມີບັນດາຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານ ທົ່ວກອງພັນໃຫຍ່ ຈ642 ເຂົ້າຮ່ວມ. ກອງປະຊຸມ ທ່ານເລຂາພັກເມືອງບໍລິຄັນໄດ້ໃຫ້ກຽດຂຶ້ນຜ່ານມະຕິເລກທີ 582/ຄບພຄ ລົງວັນທີ 2 ກັນຍາ 2025 ແລະ ມະຕິຕົກລົງເລກທີ 591 592/ຄປພ ຄບຊ ລົງວັນທີ 16 ກັນຍາ 2025 ວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະປະຈຳພັກແຂວງ ແລະ ຄະນະບໍລິຫານງານພັກແຂວງບໍລິຄຳໄຊສະໄໝທີ 8. ກອງປະຊຸມໄດ້ລົງປະຊາມະຕິເປັນເອກະພາບ ຮັບຮອງເອົາບັນດາເນື້ອໃນສຳຄັນດັ່ງນີ້: ເຫັນໃຫ້ແຂວງບໍລິຄຳໄຊສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບໜັກແໜ້ນ ແລະ ເປັນລະບຽບຮຽບຮ້ອຍ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ສູ້ຊົນພັດທະນາເສດຖະກິດໃຫ້ຂະຫຍາຍຕົວຕໍ່ເນື່ອງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສຸມໃສ່ພັດທະນາການສຶກສາໃຫ້ເປັນຈຸດສຸມ, ປັບປຸງກົງຈັກບໍລິຫານລັດຂັ້ນທ້ອງຖິ່ນໃຫ້ມີຄວາມເຂັ້ມແຂງ ແລະ ປັບປຸງລະບົບການເມືອງຂັ້ນຮາກຖານ, ສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ສືບຕໍ່ຫັນລົງກໍ່ສ້າງຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ, ເພີ່ມທະວີເປີດກວ້າງການເຊື່ອມໂຍງ, ການພົວພັນຮ່ວມມືກັບສາກົນ ເພື່ອດຶງດູດການລົງທຶນ, ການຊ່ວຍເຫຼືອຈາກບັນດາປະເທດເພື່ອນມິດ ແລະ ສາກົນ ເຂົ້າໃນການພັດທະນາຕາມແນວທາງປ່ຽນແປງໃໝ່ຂອງພັກໃຫ້ດີຂຶ້ນເລື້ອຍໆ. ແລະ ຕອນທ້າຍຂອງພິທີ ທ່ານຍັງໄດ້ມອບເຄື່ອງກິລາ ແລະ ອຸປະກອນຫຼິ້ນກິລາໃຫ້ກອງພັນໃຫຍ່ ຈ642 ຕື່ມອີກ.